ສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຈານປອນ Channel ເນາະ. ຫຼັງຈາກທີ່ຫ່າງຫາຍກັນໄປເປັນເດືອນສອງເດືອນເນາະ, ເນື່ອງຈາກວ່າຂ້າພະເຈົ້ານີ້ກໍບໍ່ຄ່ອຍໄດ້ມີເວລາໃນການອັບເດດຄລິບວິດີໂອ ຫຼືວ່າບົດຮຽນໃຫ້ກັບບັນດາທ່ານເນາະ, ເນື່ອງຈາກວ່າມັນຫຼາຍສິ່ງຫຼາຍຢ່າງເນາະ. ປັດຈຸບັນນີ້ກໍອັບເດດໃນເລື່ອງຂອງການຮຽນການສອນຄອດຢູ່ໃນກຸ່ມ Facebook ແດ່ເນາະ, ນອກຈາກນັ້ນແລ້ວກໍອັບເດດໃນເລື່ອງຂອງ AI ເພື່ອໃຫ້ບັນດາທ່ານໄດ້ຮຽນຮູ້ໄດ້ສຶກສາຢູ່ໃນກຸ່ມ Facebook ເນາະ. ປັດຈຸບັນນີ້ກໍຖືວ່າມີສະມາຊິກຢູ່ທັງສາມກຸ່ມກໍປະມານເກືອບ 1000 ກວ່າທ່ານເນາະ, ກໍຕ້ອງຂໍຂອບອົກຂອບໃຈທຸກໆທ່ານທີ່ໃຫ້ການສະໜັບສະໜູນ. ເອົາ ສຳລັບໃນຄລິບວິດີໂອນີ້ ກໍຄືຂ້າພະເຈົ້ານີ້ຈະມາແນະນຳເນາະ, ກໍຄືຈະແນະນຳຈາກຄອດຫັ້ນແຫຼະເນາະ, ກໍຄືເບສິກພື້ນຖານໃນເບື້ອງຕົ້ນ ສຳລັບ AI ໃນປັດຈຸບັນ. ວິດີໂອນີ້ກໍຄືຂ້າພະເຈົ້ານີ້ຈະມາແນະນຳວິທີການໃຊ້ງານ ChatGPT ໃນເບື້ອງຕົ້ນ, ເພາະວ່າເບສິກພື້ນຖານທີ່ຂ້າພະເຈົ້າສອນ ບໍ່ວ່າຈະເປັນໃນຄອດອອນລາຍ ແລະກະສອນຕົວຈິງ ກໍຄືເຮົາຈະປະຍຸກ ChatGPT ເປັນຫຼັກເນາະ, ບໍ່ສະເພາະແຕ່ຄິດຄອນເທັນເນາະ, ແຕ່ງເພງ ຄອນເທັນ ສ້າງພາບ ສ້າງວິດີໂອ ມັນຢູ່ໃນໂຕດຽວໃນປັດຈຸບັນເນາະ. ມາເບິ່ງເນາະ ວິທີການໃຊ້ງານ ChatGPT. ສຳລັບບັນດາທ່ານທີ່ເຄີຍໃຊ້ງານແລ້ວ ຫຼືວ່າຮູ້ຈັກແລ້ວ ກໍໜ້າຈະບໍ່ມີບັນຫາ ຜ່ານໄປເນາະ, ແຕ່ວ່າສຳລັບມືໃໝ່ ChatGPT ເອົາ ສົມມຸດວ່າຂ້າພະເຈົ້ານີ້ຈະໃຫ້ ChatGPT ນີ້ ຫາຄອນເທັນເນາະ, ສ້າງຄອນເທັນທີ່ກຳລັງເປັນໄວຣັລໃນປັດຈຸບັນຢູ່ໃນ YouTube ເນາະ, ສ້າງຄອນເທັນສາກ່ອນເນາະ. ເອົາ ສົມມຸດວ່າຂ້ອຍຈະສັ່ງໃຫ້ ChatGPT ເນາະ, ເຮົາສາມາດທີ່ຈະໂອ້ລົມສົນທະນາຕົວຈິງກໍໄດ້, ແຕ່ຂ້ອຍຈະພິມເປັນພາສາໄທເນາະ, ພາສາໄທ. ຫຼັງຈາກທີ່ເຮົາໄດ້ພຣອມ ເຂົາເອີ້ນນະ ແລ້ວເຮົາກໍໄປສ້າງຮູບພາບ ໄປສ້າງວິດີໂອ. ອັນນີ້ວິທີທີໜຶ່ງ. ວິທີທີສອງກໍຄືເຮົານີ້ຈະໃຫ້ AI ສ້າງຮູບພາບຕາມທີ່ເຮົາຕ້ອງການ. ຕົວຢ່າງວ່າຂ້ອຍຢາກໄດ້ຮູບພາບທີ່ແບບເທ່ໆ ໃບໜ້າຂອງຂ້ອຍ ເອົາໄປໃສ່ກັບຜູ້ສາວງາມໆ ຈັ່ງຊີ້ກໍໄດ້ເນາະ. ນອກຈາກນັ້ນແລ້ວ ຂ້ອຍມີຕົວຢ່າງທີ່ແບບຂ້ອຍຢາກໄດ້ແບບຮູບທີ່ແບບ ໂອ້ ມັນຫາຍາກ ຫຼືຮູບເກົ່າ ໃຫ້ມັນສ້າງມາໃໝ່ກໍໄດ້ເຊັ່ນກັນ. ນອກຈາກນັ້ນແລ້ວ ຂ້ອຍຢາກໄດ້ວິດີໂອ ມັນກໍສາມາດສ້າງໃຫ້ເຮົາໄດ້ຄືກັນ. ຂ້ອຍຢາກໄດ້ສຽງເພງ ມັນກໍສາມາດສ້າງເພງໃຫ້ເຮົາເນາະ. ໂອເຄ ຕົວຢ່າງເດີ, ຜູ້ໃດທີ່ວ່າເບິ່ງຄລິບນີ້ຕັ້ງແຕ່ຕົ້ນຈົນຈົບ ກໍຄິດວ່າໜ້າຈະເປັນໄອເດຍເນາະ. ຕົວຢ່າງ ຂ້ອຍຢາກໃຫ້ AI ນີ້ສ້າງຄອນເທັນເນາະ. ໂອເຄ ສ້າງພຣອມ ພຣອມນະ ເຂົາເອີ້ນວ່າພຣອມ. ອັນນີ້ເປັນປະໂຫຍກ ຫຼືຄຳສັ່ງ ຫຼືຕະຫຼອດຮອດເຮົາຢາກໃຫ້ມັນຄິດຄອນເທັນກໍໄດ້, ແຕ່ວ່າອັນນີ້ຂ້ອຍຢາກໃຫ້ມັນຄິດພຣອມ ກໍຄືປະໂຫຍກທີ່ຂ້ອຍຈະໄປສ້າງເປັນວິດີໂອ, ສ້າງພຣອມຍອດຮິດ. ຂ້າພະເຈົ້າຈະທຳການສ້າງປະມານນີ້ເນາະ. ນີ້ ຂ້ອຍໃຫ້ມັນສ້າງພຣອມຍອດນິຍົມທີ່ວ່າມີຍອດວິວສູງສຳລັບ YouTube Short ເນາະ ທີ່ເຮັດດ້ວຍ AI ລອງເບິ່ງເນາະ. ນີ້ ໄດ້ແລ້ວເນາະ. ໄດ້ແລ້ວ. ຫຼັງຈາກທີ່ເຮົາໄດ້ພຣອມຕົວນີ້ປຶບ ເຮົາກໍທຳການກັອບປີ້ເອົາເນາະ, ກັອບປີ້ຕົວນີ້ໄປໃສ່ AI ເຊັ່ນວ່າ Leonardo ເນາະ. ນີ້ ນີ້ເນາະ, ຕອນນີ້ຂ້ອຍໄດ້ແລ້ວ. ອັນນີ້ແມ່ນພຣອມທີໜຶ່ງເນາະ. ຫຼັງຈາກທີ່ເຮົາໄດ້ຮູບແບບນີ້ປຶບ ເຮົາກໍເອົາຮູບຕົວນີ້ນີ້ໄປໃຫ້ມັນເຄື່ອນໄຫວ. ວິທີທີສອງ ຂ້ອຍຈະນຳເອົາຮູບພາບຂອງຂ້ອຍນີ້ ເພື່ອໃຫ້ທາງ ChatGPT ສ້າງຮູບໃໝ່ຂຶ້ນມາ ໂດຍການເລືອກບ່ອນນີ້ເນາະ. ຫຼັງຈາກນັ້ນເລືອກຮູບພາບເນາະ. ໂອເຄເນາະ ປະມານນີ້. ເອົາ ຫຼັງຈາກນັ້ນສ້າງຂຶ້ນມາເນາະ, ມັນກໍຈະທຳການສ້າງພາບໃຫ້ເຮົາ. ສົມມຸດວ່າໃນກໍລະນີທີ່ວ່າເຮົາໃສ່ແບບເສຍເງິນເນາະ, ເຮົາເອົາພາບຕົວນັ້ນໄປເປັນພາບເຄື່ອນໄຫວໄດ້ເລີຍຢູ່ໃນແອັບ ChatGPT. ແຕ່ໃນສະໄຕຂອງຂ້ອຍກໍຄືຂ້ອຍໄດ້ພາບປຶບ ແລ້ວຂ້ອຍກໍຈະນຳໄປໃສ່ໃນແອັບຕົວອື່ນ ເພື່ອໃຫ້ມັນເຄື່ອນໄຫວແບບນີ້ກໍໄດ້ເນາະ. ໂຕຕໍ່ມາ ໂຕທີສາມ ກໍຄືສົມມຸດວ່າໃນກໍລະນີທີ່ວ່າຂ້ອຍຈະເອົາພາບໂຕເກົ່າຫວ່າງກີ້ນີ້ເນາະ, ເອົາພາບໂຕເກົ່າຫວ່າງກີ້ນີ້ ເອົາພາບໂຕນີ້ເນາະ. ໂອເຄ ພາບໂຕນີ້ ອັນນີ້ພາບທີໜຶ່ງ ແລະກໍຈະເປັນພາບທີສອງ. ສົມມຸດວ່າ ອັນນີ້ແມ່ນພາບທີສອງເນາະ. ຂ້ອຍຈະນຳເອົາຮູບພາບຂອງຂ້ອຍຫັ້ນນະ ໃບໜ້າໂຕຂອງຂ້ອຍຫັ້ນ ໄປແທນໜ້າໝໍນີ້ກັບສາວນີ້ເນາະ. ໂອເຄ ຜູ້ສາວຫັ້ນແມ່ນຄົນເດີມເນາະ. ເອົາ ຕໍ່ໄປເອົາໃບໜ້າຜູ້ຊາຍ ຮູບ ປ່ຽນຊົງຜົມໃຫ້ເນາະ ປະມານນີ້. ລອງເບິ່ງເນາະວ່າມັນຊິເຂົ້າໃຈຫຼາຍໜ້ອຍສ່ຳໃດ. ປຶບ ປະມານນີ້. ຮູບໂຕເມື່ອກີ້ນີ້ເຮົາໄດ້ຂຶ້ນມາແລ້ວເນາະ ນີ້. ໂອ້ຍ ຄືວ່າຂີ້ຮ້າຍແທ້ເນາະ. ຮູບໂຕເມື່ອກີ້ນີ້ເນາະ ນີ້ກໍຈະປະມານນີ້. ແຈັກເກັດ ໃສ່ແຈັກເກັດເນາະ ຊົງຢີນສີຂາວ ຕາມທີ່ຂ້ອຍເວົ້າເລີຍເນາະ. ເຮົາກໍຈະໄດ້ແບບນີ້. ບາໂຕ ຜົນທີ່ອອກມາກໍຈະປະມານນີ້ເນາະ. ນີ້ໆ ເຫັນບໍ່? ມັນຈະປ່ຽນເນາະ ມັນຈະປ່ຽນ ເພາະວ່າຂ້ອຍປ່ຽນສະຖານທີ່ເດ້. ລິມທະເລເນາະ. ໃບໜ້າມັນກະຊິເປັນໃບໜ້າເດີມ ໃບໜ້າຂອງຂ້ອຍນີ້ແຫຼະ. ຊົງຜົມກະອາດຈະປ່ຽນເລັກນ້ອຍເນາະ. ນີ້ປະມານນີ້. ຜູ້ສາວກໍນຸ່ງສິ້ນບາດນີ້. ໂອ້ຍ ແບບສາວລາວເນາະ ເພາະວ່າຂ້ອຍລະບຸວ່າເປັນສາວລາວເດ້. ບາງທີນີ້ ເຫັນບໍ່? ມັນກໍເລີຍວ່າອອກມາແບບນີ້. ນີ້ ເອົາ ຖ້າວ່າຄືບໍ່ ຫຼືບໍ່ຄື ອັນນັ້ນອີກປະເດັນໜຶ່ງເນາະ. ບັນດາທ່ານສາມາດທີ່ຈະເບິ່ງແລ້ວກໍພິຈາລະນາ. ແຕ່ວ່າພາບທີ່ໄດ້ຄ່ອນຂ້າງຈະແບບຄົມຊັດອີ່ຫຼີ ເໝືອນພາບຈິງເລີຍເນາະ. ນີ້ ຄົມຊັດຂະໜາດເລີຍ. ນີ້ ຜູ້ສາວນີ້ນຸ່ງສິ້ນໃໝ່. ໂອ້ ອັນນີ້ຄືການໃຊ້ງານ ChatGPT ໃນເບື້ອງຕົ້ນ. ນອກຈາກນັ້ນແລ້ວ ເຮົາກໍຍັງສາມາດທີ່ຈະສັ່ງ ບໍ່ວ່າຈະເປັນສັ່ງໃຫ້ສ້າງເພງບໍ່ ຈັ່ງຊີ້ ສັ່ງໃຫ້ສ້າງວິດີໂອ ຫຼື anything ເລີຍເນາະ ທີ່ເຮົາຕ້ອງການ. ChatGPT ສາມາດທີ່ຈະຕອບໂຈດໃຫ້ເຮົາໄດ້ເນາະ. ໂອເຄເນາະ ດຽວຂ້ອຍຈະທະຍອຍອັບເດດໃນເລື່ອງລາວຂ່າວສານກ່ຽວກັບ AI ໃຫ້ກັບບັນດາທ່ານເນາະ. ຝາກກົດໄລ ກົດແຊ ແລະ ກົດຕິດຕາມ. ຕໍ່ໄປຂ້າພະເຈົ້າກໍຈະເນັ້ນແບບໃນມືຖືເປັນຫຼັກແບບນີ້ລະເນາະ.